15 ທ້າວພອນ ນາງຈັນທະຈອນ ອະລະວົງ ພ້ອມຄອບຄົວ. 16 ທ້າວຄຳແສນ ອະລະວົງ ນາງສົມເພດ ພ້ອມຄອບຄົວ. 17 ທ້າວຄຳພຽນ ພ້ອມຄອບຄົວ. 18 ແມ່ຕູ້ແຫຼມ ພ້ອມຄອບຄົວ. 19 ນາງວິໄລພອນ ພ້ອມຄອບຄົວ. 20 ບັດນີ້ແມ່ນຕົວແທນເພິ່ນ ຄູບາແສງ ວັດນາທອງ. 21 ທ້າວສົມພົນ ແມ່ນາງກ້ອຍ ພ້ອມຄອບຄົວ. 22 ນາງພູທອງ ພ້ອມຄອບຄົວ. 23 ນາງບຸນຫຼາຍ ອະລະບຸນ ພ້ອມຄອບຄົວ. 24 ທ້າວຄຳພຸງ ອະລະບຸນ ພ້ອມຄອບຄົວ. 25 ນາງບົວທອງ. 26 ແຕ່ວ່າຜູ້ຕາງໜ້າອາຈານຄູບາເທີດ. 27 ຜູ້ຕາງໜ້າຄູບາທອງພັນ. 28 ຜູ້ຕາງໜ້າຄູບາໝົງ ວັດໂພນສີດາ ເຊີນເດີ ແລ້ວກະ ແລ້ວບັດນີ້ຂໍເຊີນຄູບາອາຈານທຸກທ່ານທຸກອົງ ນິມົນຄູບາອາຈານທຸກທ່ານທຸກອົງເດີ ຈັກລຸກເນາະ ນິມົນກັນເນາະ. ຂໍແຈ້ງຕື່ມເນາະ ການເກັບແຜ່ປັດຈຸປັດໄຈເພື່ອສ້າງສາບູລະນະສາລາຫາຍໂສກອັນນີ້ເນາະ ສະເພາະມື້ນີ້ກໍແມ່ນໄດ້ 700,000 ກີບເນາະ ອັນນີ້ກໍຄືຊິນຳມາບູລະນະປ່າຊ້າເຮົານີ້ເນາະ ໂດຍສະເພາະກໍແມ່ນສາລາ. ອອກໄປໝົດທຸກຜູ້ທຸກຄົນວ່າ ລາຍຊື່ນີ້ນະ ລະເອົານຳຍາດໄປພ້ອມ ດຽວມາຫາຖວາຍຢູ່ເຮືອນແຫຼະ. ນິມົນແລ້ວກັນເດີ. ມາ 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 ເຄກ ພາກັນເຄກກັນໄດ້.